ກະ ໂອ້ ຮູ້ສຶກວ່າເມື່ອຍ. ເລົ່າເລື່ອງໃຫ້ຟັງໜ້ອຍໜຶ່ງ. ມື້ວານນີ້ຢູ່ສີລັງກາເນາະ ໄປຖ້າຂຶ້ນເຄື່ອງບິນຕັ້ງແຕ່ 2 ໂມງເຄິ່ງ ໄດ້ຂຶ້ນເຄື່ອງບິນຕອນຕີ 1 ຈັກຊົ່ວໂມງ? 11 ຊົ່ວໂມງ. ນັ່ງເຄື່ອງບິນຈາກສີລັງກາມາ 3 ຊົ່ວໂມງປາຍ ນອນບໍ່ຫຼັບອີກຕ່າງຫາກ. ຂຶ້ນເຄື່ອງບິນມາຈາກໄທ 9 ໂມງ 45 10 ໂມງເນາະ ມາຮອດສະໜາມບິນວັດໄຕ 11 ໂມງ 45 ນາທີ. ລົງເຄື່ອງມາ ແມ່ອອກເອົາອາຫານມາຖວາຍ ເຫຼືອນາທີໜຶ່ງ ຈົບ ບໍ່ໄດ້ສັນເຂົ້າເລີຍມື້ນີ້ ບໍ່ໄດ້ສັນເຂົ້າຈັກໜ້ອຍເລີຍ. ພວກພໍ່ອອກລ້ານ ແມ່ອອກຕາ ເພິ່ນກໍເລີຍຫາພວກນ້ຳໝາກໄມ້ອີ່ຫຍັງຖວາຍ. ບໍ່ໄດ້ນອນ ແລະ ບໍ່ໄດ້ສັນ ກໍເລີຍຮູ້ສຶກເບື່ອໆ ຈັກໜ້ອຍໜຶ່ງ. ແຕ່ຈັ່ງໃດກໍຕາມເດີ ທີ່ອາຈານໄດ້ໄປຈາລິກຈະເລີນກຸສົນຄັ້ງນີ້ ໄດ້ໄປໄຫວ້ເຈດີຫຼາຍເຈດີທີ່ສຳຄັນໆ ຂໍເລົ່າໃຫ້ຟັງເນາະ. ໄປມື້ທີແລກກໍໄປວັດ ວັດແລກຂອງສີລັງກາ ທີ່ເພິ່ນສ້າງມອບຖວາຍແກ່ພະມະຫິນເຖລະ ຊື່ວ່າວັດອິສຸລຸມຸນີ ແລະກະໄດ້ໄປໄຫວ້ຕົ້ນພະສີມະຫາໂພ ອັນເປັນກິ່ງຂອງຕົ້ນໂພຕົ້ນແລກ ທີ່ພະເຈົ້າອະໂສກມອບໃຫ້ພະນາງສັງຄະມິດຕານຳໄປປະດິດສະຖານໄວ້ທີ່ປະເທດສີລັງການັ້ນເນາະ. ມື້ຕໍ່ມາກໍໄດ້ໄປມະຫິນຕະເລເຈດີ. ມະຫິນຕະເລ ຫຼື ມະຫິນທະເລນີ້ນະ ເປັນບ່ອນທີ່ພະມະຫິນທະເຖລະນີ້ເພິ່ນລົງໄປຄັ້ງແລກ ນຳສາສະໜາເຂົ້າໄປຄັ້ງແລກ ແລະ ໄດ້ພົບເຈີກັບພະເຈົ້າທຸດທະຄາມະນີອະໄພ ແລະ ເພິ່ນສ້າງເຈດີໄວ້ສາມເຈດີບັກໃຫຍ່ກໍໄດ້ຢູ່ຫັ້ນ ກໍໄດ້ໄປກາບໄຫວ້ສັກກາລະບູຊາ ກໍໄດ້ປະຕິບັດບູຊານຳ. ຫຼັງຈາກນັ້ນກໍມາຖູປາຣາມ. ຖູປາຣາມເຈດີນີ້ນະ ເປັນເຈດີທີ່ບັນຈຸກະດູກໄຫປາລາ ກໍເອີ້ນກະດູກມີດເບື້ອງຂວາຂອງພະສຳມາສຳພຸດທະເຈົ້າ ແລະ ເປັນສະຖານທີ່ປະດິດສະຖານເຈດີ ບັນຈຸບໍລິຂານຂອງພະພຸດທະເຈົ້າສາມອົງກ່ອນໜ້ານີ້ ພະພຸດທະເຈົ້າກະກຸສັນທະ ໂກນາຄະມະນະ ກັດສະປະ ໃຫ້ບິດົງນ້ຳຫັ້ນນະເນາະ ຜ້າມັດແອວ ແລ້ວກໍຜ້າອາບນ້ຳຂອງພຸດທະເຈົ້າແຕ່ລະອົງ ເຄີຍປະດິດສະຖານໄວ້ນີ້ ຕອນທີ່ເພິ່ນປະດິດສະຖານເຈດີນີ້ ແຜ່ນດິນສະຖານຫວັ່ນໄຫວເດ້. ຫຼັງຈາກນັ້ນກໍໄດ້ໄປໄຫວ້ເຈດີອະໄພຄີລີ. ເຈດີອະໄພຄີລີນີ້ໃຫຍ່ຫຼາຍກວ່າໃດ ລານເຈດີນີ້ 1000 ຟຸດ. ເທົ່າໃດ 1000 ຟຸດ? 300 ແມັດແມ່ນບໍ່? ສະເພາະລານນີ້ນະ ສູງຂຶ້ນໄປອີກ 400 ຟຸດພຸ້ນ ກໍຄືປະມານ 60 ແມັດແມ່ນບໍ່? ແຕ່ວ່າໃຫຍ່ຂະໜາດ. ແລ້ວກໍໄດ້ໄປເຊຕະວັນເຈດີ. ເຊຕະວັນເຈດີໃຫຍ່ກວ່າອະໄພຄີລີອີກ ໃຫຍ່ກວ່າອະໄພຄີລີເນາະ. ສຸດທ້າຍກໍມື້ນັ້ນກໍໄປໄຫວ້ເຈດີ ທີ່ພວກເຮົາໄດ້ຍິນຊື່ກັນເປັນປະຈຳ ກໍຄື ສຸວັນນະມາລິກະເຈດີ ເປັນເຈດີທີ່ບັນຈຸບໍລິຂານຂອງພະສຳມາສຳພຸດທະເຈົ້າຂອງພວກເຮົາເນາະ ໄດ້ບູຊາທັງນັ່ງປະຕິບັດບູຊາ ທັງໄດ້ໃສ່ອາມິດ ບໍ່ວ່າຈະເປັນດອກໄມ້ ຂອງຫອມ ຜ້າພອນຕອນສະໄໝ ບຸນກໍເກີດຂຶ້ນຫຼາຍຢູ່. ມື້ຕໍ່ມາກໍໄດ້ເດີນທາງໄປເຝົ້າສັງຄະລາດຂອງປະເທດສີລັງກາ ນິກາຍສະຫຍາມວົງ. ເພິ່ນກໍໄດ້ມອບພະພຸດທະຮູບໃຫ້ອົງໜຶ່ງ. ແຕ່ຂ້ານ້ອຍຮູ້ສຶກປະທັບໃຈຢູ່ຫັ້ນ ມີພະຂ້ຽວແກ້ວຫັ້ນນະ. ຂ້ຽວແກ້ວຂອງພະພຸດທະເຈົ້າຄືຂ້ຽວແງ່ຂອງພະອົງນີ້ນະ ເຂົາຈະບໍ່ເປີດມາຫຼາຍສິບປີລະ. ເພິ່ນບໍ່ເປີດເດ້ ມີແຕ່ເອົາຄອບໄວ້. ກ່ອນທີ່ຈະເຂົ້າໄປພະຂ້ຽວແກ້ວ ມີໂຍມຄົນໜຶ່ງທີ່ເພິ່ນນຳສາລີລິກະທາດມາຈາກວັດບໍວອນ ພະເຈົ້າຜູ້ຊ່ວຍສັງຄະລາດອົງເກົ່າ ພະຍານະສັງວອນນະ ເພິ່ນຈະເອົາສາລີລິກະທາດນີ້ໄປປະດິດສະຖານໄວ້ເຈດີ ໄວ້ບ່ອນພະຂຽວແກ້ວນັ້ນ. ເພິ່ນກໍເລີຍແບ່ງໃຫ້ຂ້ານ້ອຍເມັດໜຶ່ງເນາະ. ພໍຈະແບ່ງລົງນີ້ນະ ມັນຕົກລົງໄປສອງເມັດກ່ອນ. ລາວກໍພະຍາຍາມເອົາອອກ ແລ້ວມັນບໍ່ອອກ. ໃຫ້ເລີຍ ເພິ່ນກໍຖວາຍເລີຍ. ຂ້ານ້ອຍກໍຕັ້ງໃຈວ່າຈະເອົາເຂົ້າໄປບ່ອນພະຂຽວແກ້ວ ແລ້ວຈະອະທິຖານອາລາທະນາໃຫ້ມາປະດິດສະຖານຢູ່ວັດນາຄາມ. ໂອ້ຍ ໄປຖ້າດົນເຕີບແມ່ນບໍ່ແມ່ຕຸ້ຍ? ໄປຖ້າບັກດົນໆ ກວ່າຈະໄດ້ເຂົ້າໃກ້ນະ. ໄດ້ເຂົ້າໄປໃກ້ສ່ຳນີ້ລະ ສ່ຳນີ້ກັບນີ້ນີ້ແຫຼະ ໃກ້ຂຽວແກ້ວ. ຂ້ານ້ອຍກໍຕັ້ງຈິດອະທິຖານເລີຍວ່າ ຢາກຈະອາລາທະນານິມົນ ຂໍອາລາທະນານິມົນພະບໍລົມສາລີລິກະທາດໄປປະດິດສະຖານຢູ່ວັດປ່ານາຄາມ. ກາບໄຫວ້ເຂົາບໍ່ໃຫ້ຢູ່ດົນເດ້ ຄົນໜຶ່ງບໍ່ເກີນນາທີໜຶ່ງກໍໄດ້ ກໍອອກມາ. ພໍອອກມາແລ້ວ ຂ້ານ້ອຍມາໄຂເບິ່ງຄືນ ມີສີ່ອົງ ຂ້ານ້ອຍວ່າ ມີສີ່ອົງເນາະ. ອ້າວ ຂ້ານ້ອຍກໍເລີຍແປກໃຈ ກໍເລີຍໄປຖາມເບິ່ງຄືນ ໃຫ້ສອງອົງແທ້ວ່າ? ແມ່ນ ໃຫ້ສອງອົງ ແຕ່ມີສີ່ອົງ. ອາຈານເກັ່ງເພິ່ນຈະສ້າງເຈດີ ເພິ່ນກໍເລີຍຂໍໄປອັນເມັດໜຶ່ງ ຂ້ານ້ອຍກໍເລີຍຖວາຍເພິ່ນໄປອັນໜຶ່ງ ເຫຼືອມາສາມອົງ. ມັນເກີດຄວາມໜ້າອັດສະຈັນໃຈແບບນີ້ ກໍໄດ້ໄປໄຫວ້ຢູ່ນີ້ ແລ້ວກໍມື້ສຸດທ້າຍກໍມາທີ່ສະຖານທີ່ທີ່ພະພຸດທະເຈົ້າໄປຄັ້ງແລກທີ່ສີລັງກາ ເຂົາເອີ້ນວ່າວັດກັນລະຍານີເນາະ. ບຸນກຸສົນໃດທີ່ເກີດຂຶ້ນໃນການໄປຄັ້ງນີ້ ກໍຂໍແບ່ງບຸນກຸສົນໃຫ້ຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມໝົດສູ່ຜູ້ສູ່ຄົນ ຮ່ວມອະນຸໂມທະນາບຸນນຳເດີ້. ສາທຸ ສາທຸ. ໜ້າຈະມີສ່ຳນີ້ເນາະ. ເມື່ອຍ. ກໍຊິບໍ່ໄດ້ຢູ່ນຳອີກແລ້ວນີ້ນະ ມື້ອື່ນຊິໄປວຽກອີກລະ. ເຂົາເຈົ້າຢາກໃຫ້ໄປເທດເລີຍມື້ນີ້ ຢູ່ສະຫວັນພຸ້ນ. ກໍເລີຍວ່າຂໍພັກວັດຈັກຄືນໜຶ່ງເດ້. ບໍ່ໄດ້ນອນວັດມາ 3 ເດືອນປາຍລະ. ຂໍນອນວັດຈັກຄືນໜຶ່ງ. ເກືອບ 4 ເດືອນແລ້ວເດ້ເນາະ ພຸດເນາະ. ເກືອບ 4 ເດືອນແລ້ວ ຂໍນອນຄືນໜຶ່ງ. ມື້ອື່ນກໍຈະເດີນທາງໄປເທດຢູ່ສະຫວັນ ແລ້ວກໍຄຳມ່ວນ. ຍັງບໍ່ຕາຍກໍໄປຕໍ່ນະ ໄປບໍ່ໄດ້ຈັ່ງຊິເຊົາ. ກະບໍ່ ຂໍໃຊ້ໂອກາດນີ້ເນາະ ສະຫຼຸບໂຄງການເຮົາໜ້ອຍໜຶ່ງເນາະ. ບໍ່ໄດ້ສະຫຼຸບໂຄງການເລີຍມື້ນັ້ນ ເນື່ອງຈາກໄປແລ້ວກະບໍ່ສະດວກ. ອະນຸໂມທະນາບຸນນຳຄູບາອາຈານ ແລ້ວກະແມ່ຊີແມ່ຂາວເດີ້ ຂ້ານ້ອຍ ທີ່ຊ່ອຍກັນຂັບເຄື່ອນງານສາສະໜາ. ຫຼາຍໆຄົນບອກວ່າ ກິດຈະກຳນີ້ນີ້ນະ ເປັນກິດຈະກຳຫຍັງ? ກໍເລີຍບອກວ່າກິດຈະກຳນີ້ກິດຈະກຳສາສະໜາ ບໍ່ແມ່ນກິດຈະກຳຂອງວັດປ່ານາຄາມ. ບໍ່ແມ່ນກິດຈະກຳຂອງວັດປ່ານາຄາມເດ້ ເປັນກິດຈະກຳຂອງສາສະໜາ. ເຫັນບໍ່ ໄປຄັ້ງນີ້ໄດ້ປະໂຫຍດຫຼາຍເດ້ ຕິດຕາມມານຳກາງ ຍ່າງກາງທາງເລີຍກໍມີບໍ່ ຢາກມາຮຽນມາສຶກສາ. ຍາດໂຍມໄດ້ຍິນໄດ້ຟັງທຳແລ້ວ ໂອ້ຍ ເຂົ້າອົກເຂົ້າໃຈທຳຕື່ມ. ຫຼາຍໆຄົນບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຟັງ ພໍມາໄດ້ຍິນໄດ້ຟັງແລ້ວກໍ ໂອ້ຍ ດີອົກດີໃຈ ຢາກສົ່ງລູກສົ່ງຫຼານມາຮ່ຳມາຮຽນ. ອັນນີ້ເປັນຜົນທີ່ພວກເຮົາໄດ້. ຖາມວ່າຮຽນສຶກສາທຳມະໄປແລ້ວ ເຮັດຫຍັງແລ້ວ? ກໍເຮັດງານສາສະໜານັ້ນແຫຼະ ກໍເຜີຍແຜ່ສາສະໜາຕໍ່ໄປ. ພວກເຮົາກໍຊື່ວ່າກຳລັງຂັບເຄື່ອນງານສາສະໜາ. ແຕ່ຄັນບໍ່ມີແມ່ຊີແມ່ຂາວນີ້ກໍຍາກຢູ່ເດ້ ພວກຄູບາອາຈານເນາະ ພວກແມ່ຂາວນາງ ພວກອີ່ຫຍັງຕ່າງໆນະ ພວກແມ່ຂາວ ມອງແມ່ຂາວ ໃດໆ ຫຼາຍໆຄົນນັ້ນແຫຼະ ຊ່ອຍກັນ. ນີ້ ພວກພໍ່ຂາວນີ້ກໍບໍ່ງ່າຍເດ້ນີ້ ພໍ່ຂາວທາງນີ້ ສາມສີ່ສະຫາຍເພິ່ນ ກໍຖືວ່າໄດ້ຊ່ອຍຄູບາອາຈານເຮັດຈົນສຸດກົກສຸດປາຍ. ອັນນີ້ໜ້າອະນຸໂມທະນາ. ຄົນອື່ນເສຍສະຫຼະໄດ້ຍາກ. ຂ້ານ້ອຍເລີຍມັກເວົ້າແນວນີ້ໃຫ້ກຳລັງໃຈຄົນເຮັດວຽກນີ້ນະ. ຄົນມີເງິນພັນລ້ານກໍເຮັດແບບພວກທ່ານບໍ່ໄດ້ ແມ່ນບໍ່? ເຖິງມີເງິນພັນລ້ານກໍເຮັດແບບພວກທ່ານບໍ່ໄດ້. ຂ້ານ້ອຍນີ້ນະ ໄປອ່ານເລື່ອງລາວຂອງພະມະຫິນເຖລະ ຕອນທີ່ພະເຈົ້າອະໂສກ. ພະເຈົ້າອະໂສກນີ້ສ້າງວັດ ສ້າງເຈດີ 84,000 ອົງ, ສ້າງວັດ 84,000 ແຫ່ງ, ບູຊາທຳມະຂັນຂອງພະສຳມາສຳພຸດທະເຈົ້າ. ຖວາຍທານນີ້ຫຼັ່ງໄຫຼໄປປານສາຍນ້ຳເລີຍ. ມື້ໜຶ່ງເພິ່ນກໍເລີຍໄປຖາມພະໂມກຄັນລີບຸດຕິດສະ ບອກວ່າ ທ່ານອາຈານ, ຂ້ານ້ອຍຊື່ວ່າເປັນຍາດຂອງສາສະໜາຫຼືຍັງ? ເພິ່ນກໍບອກວ່າ ຍັງບໍ່ແມ່ນເດ້. ການໃຫ້ທານແບບທ່ານນີ້ນະ ໃນໂລກນີ້ຍັງບໍ່ມີໃຜເຄີຍເຮັດເລີຍ. ຍັງບໍ່ເຄີຍມີໃຜເຄີຍເຮັດໃຫ້ທານແບບພະເຈົ້າອະໂສກນີ້ຈັກເທື່ອ. ຂະໜາດຕອນພະພຸດທະເຈົ້າຍັງມີພະຊົນຊີບຢູ່ ກໍບໍ່ມີຜູ້ໃດເຮັດຄືພະເຈົ້າອະໂສກ. ພະອົງຊື່ວ່າໃຫ້ທານສຸດຍອດແລ້ວ, ແຕ່ຍັງຊື່ວ່າທາຍົກຜູ້ມອບຖວາຍປັດໄຈ, ຍັງບໍ່ຊື່ວ່າຍາດຂອງສາສະໜາ. ເພາະເຫດໃດເພິ່ນຍັງເວົ້າແບບນີ້? ເພິ່ນເຫັນອຸປະນິໄສໃນການອອກບວດຂອງພະມະຫິນທະເຖລະ ກັບພະນາງສັງຄະມິດຕາ. ເຮັດຈັ່ງໃດລະຂ້ານ້ອຍ, ຂ້ານ້ອຍຈຶ່ງເປັນຍາດຂອງສາສະໜາໄດ້? ພະເຖລະກໍບອກວ່າ ມີລູກໃຫ້ລູກໄດ້ບວດ ຈະຊື່ວ່າເປັນຍາດຂອງສາສະໜາ. ເຈົ້າຊາຍມະຫິນນີ້ນັ່ງຢູ່ໃກ້ໆ ຂ້ານ້ອຍ ຫັນໄປຫາເລີຍ. ຕັ້ງແຕ່ນ້ອງຊາຍຂ້ອຍຄືຕິດສະນີ້ນະ ອອກບວດແລ້ວ, ນ້ອງຊາຍເພິ່ນບວດກ່ອນແລ້ວ, ຂ້ອຍກໍຫວັງທີ່ຈະໃຫ້ມະຫິນທະນີ້ແຫຼະເປັນອຸປະລາດ ສືບທອດລາຊະສົມບັດແທນຂ້ອຍ. ແຕ່ວ່າການສືບທອດລາຊະສົມບັດນີ້ນະ ມັນເປັນຂອງຊົ່ວຄາວເພິ່ນວ່າ. ການໄດ້ເຮັດງານສືບທອດສາສະໜານີ້ ອັນນີ້ເປັນສິ່ງທີ່ໜ້າສັນລະເສີນຢ່າງຍິ່ງ. ຖາມເລີຍ, ມະຫິນ, ເຈົ້າບວດໃຫ້ພໍ່ໄດ້ບໍ່? ໃຫ້ເຈົ້າເປັນຜູ້ສືບທອດສາສະໜາ. ພະມະຫິນທະເຖລະໄດ້ຍິນຄຳວ່າບວດໄດ້ບໍ່? ຕົກລົງທັນທີເລີຍ, ຢາກໄດ້ຍິນຄຳນີ້ມາດົນແລ້ວ. ຫັນໄປຫານາງສັງຄະມິດຕາ, ສັງຄະມິດຕາ, ເຈົ້າບວດໃຫ້ພໍ່ໄດ້ບໍ່? ບວດໄດ້ ເພິ່ນວ່າ. ຕ້ອງການຟັງຄຳນີ້ມາດົນແລ້ວຄືກັນ, ເພາະວ່າຕອນນັ້ນຜົວໄປບວດແລ້ວ, ຍັງແຕ່ໂຕເອງກັບລູກ. ກໍປາກົດວ່າທັງລູກຊາຍລູກສາວນີ້ອອກບວດໝົດ. ເຮົາໄດ້ເຮັດງານສາສະໜາປະເສີດກວ່າການຮັບໃຊ້ຢ່າງອື່ນອີກ ເພິ່ນວ່າ. ປະເສີດກວ່າອີກ ໃນອະນຸດຕະລິຍະທຳ ພະພຸດທະເຈົ້າກໍເວົ້າໄວ້ແມ່ນບໍ່? ການບຳລຸງທີ່ປະເສີດທີ່ສຸດກໍຄືບຳລຸງພະສຳມາສຳພຸດທະເຈົ້າ ຫຼື ບຳລຸງພະສົງສາວົກຂອງພະສຳມາສຳພຸດທະເຈົ້າ. ເຮົາໄດ້ບຳລຸງທຳມະຄຳສອນ, ສືບທອດທຳມະຄຳສອນຂອງເພິ່ນ, ໄດ້ບຳລຸງພະສົງສາວົກ, ກໍຊື່ວ່າເຮົາກຳລັງບຳລຸງພະພຸດທະເຈົ້າຢູ່. ພະພຸດທະເຈົ້າຝາກສາສະໜາໄວ້ກັບໃຜ? ພະອົງບອກວ່າທຳ ແລະ ວິໄນ ແມ່ນບໍ່? ຈະເປັນສາສະດາຂອງພວກທ່ານ. ພວກເຮົາໄດ້ເອົາທຳມະວິໄນໄປເຜີຍແຜ່, ໄດ້ສະໜັບສະໜູນໃຫ້ມີການເຜີຍແຜ່ທຳມະຄຳສອນ. ເທດມື້ລະຈັກຮອບພວກເຮົາໄປ? ຕ່ຳສຸດສາມຮອບແມ່ນບໍ່? ມື້ໜຶ່ງ ຜັດປ່ຽນໝູນວຽນກັນເທດ. ບາງມື້ຫ້າຮອບ, ສະເພາະຂ້ານ້ອຍຜູ້ດຽວຢູ່ເທດນະ. ຄັນນັບເປັນບຸນ ຂ້ານ້ອຍວ່ານັບບໍ່ໄດ້ ບຸນທີ່ເກີດຂຶ້ນນີ້ນະ. ພວກທ່ານຜູ້ຟັງຄືກັນ, ຍາດໂຍມຜູ້ຟັງຄືກັນ. ສາສະໜາກໍໄດ້ເຜີຍແຜ່ໄປ. ເອົາແລະ ເຮົາອາດຈະເປັນກຸ່ມກ້ອນທີ່ຍັງນ້ອຍຢູ່, ແຕ່ກະຂອງໃຫຍ່ມັນເລີ່ມຈາກຂອງນ້ອຍ ແມ່ນບໍ່ຄູບາລາ? ເພິ່ນບອກວ່າຈັ່ງໃດ? ໃຫ້ເຈົ້າທົນພຽນສ້າງຄືແຕນແປງຊໍ, ໃຫ້ເຈົ້າກໍ່ສືບໄວ້ຄືເຜິ້ງສືບຮັງ, ໃຫ້ເຈົ້າອົດສາສົ້ມ ອົດສາຂົມກິນຂົມ ແລ້ວຄ່ອຍຊົມດວງຫອມ ກອມນອນຢູ່ໃນມຸ້ງ. ອົດສາພຽນຍາມນີ້ ດົນໄປຊິໂຊກໃຫຍ່ ຄຶດໃຫ້ໄກແລະກວ້າງ ເມື່ອໜ້າຊິຮຸ່ງເຮືອງ. ທົນພຽນສ້າງຄືແຕນແປງຊໍ. ແຕນນີ້ມັນບໍ່ໄດ້ຄາບຂີ້ຄວາຍມາເຮັດຮັງໃຫຍ່ບາດດຽວ ບໍ່ແມ່ນ, ເກັບມາເທື່ອລະໜ້ອຍແມ່ນບໍ່? ສ່ຳປາກມັນເອົາມາໄດ້ ສ່ຳຕີນມັນຍຸບມາໄດ້ ເອົານ້ຳລາຍຖົມໃສ່ ເຮັດຮັງຂຶ້ນ. ກວ່າຈະເປັນຮັງໄດ້ບໍ່ແມ່ນງ່າຍ, ອາໄສຄວາມພາກພຽນ ເລີ່ມຈາກນ້ອຍກ່ອນ ຮັງໃຫຍ່ຂຶ້ນ ໃຫຍ່ຂຶ້ນ. ຄືເຜິ້ງສືບຮັງ, ເຜິ້ງຄືກັນ, ກ່ອນມັນຈະໄດ້ນ້ຳເຜິ້ງລິດໜຶ່ງ 2 ລິດນີ້ນະ ມັນໃຊ້ເກສອນດອກໄມ້ ໃຊ້ເວລາດົນ ມີຄວາມພຽນ, ແຕ່ອາໄສເລັກໆນ້ອຍໆນັ້ນແຫຼະ. ພວກເຮົາຄືກັນ ເຮັດງານສາສະໜານີ້ນະ ຕ້ອງເລີ່ມໄປເທື່ອລະໜ້ອຍ ເທື່ອລະໜ້ອຍ. ຂ້ານ້ອຍມາຢູ່ວັດປ່ານາຄາມນີ້ ປີນີ້ເປັນປີທີ 10 ນະ ກໍໄດ້ສ່ຳພວກທ່ານນີ້ແຫຼະ ມາຮຽນມາສຶກສານຳ. ເລີ່ມຕົ້ນໄດ້ມີຈັກຄົນ? ສອງອົງ ເລີ່ມຕົ້ນມີສອງອົງ ສາມອົງ ຈັ່ງຄ່ອຍມີສີ່ຫ້າອົງຂຶ້ນມາ ເຈັດແປດອົງຂຶ້ນມາ. ປັດຈຸບັນນີ້ກໍມີ 50-60 ອົງທີ່ຍັງອົດທົນຢູ່. ຂ້ານ້ອຍໃຊ້ຄຳວ່າອົດທົນຢູ່ເດ້. ເນາະ ອົດທົນຢູ່ ທຸກກາຍ ແຕ່ວ່າໃຈກໍມີຄວາມສຸກບາງເທື່ອບາງຄັ້ງບາງຄາວ ແມ່ນບໍ່? ສະນັ້ນພວກເຮົາໄດ້ເຮັດງານສາສະໜານີ້ ມັນຈຶ່ງປະເສີດກວ່າຢ່າງອື່ນ. ຂ້ານ້ອຍເລີຍບໍ່ເມື່ອຍ ເວລາໄດ້ໄປເທດ ໄດ້ໄປສອນ ໄດ້ໄປສະແດງທຳອີ່ຫຍັງຕ່າງໆ ໄກປານໃດກໍໄປ. ກໍດ້ວຍຫວັງວ່າຢາກຈະເຜີຍແຜ່ທຳມະຄຳສອນເຂົ້າໄປສູ່ຈິດສູ່ໃຈຂອງຊາວບ້ານຊາວເມືອງ ຂອງກຸນລະບຸດ ບາງຄັ້ງບາງຄາວນີ້ນະ ອາດຈະມີຄົນທີ່ມີສັດທາດີຢູ່ແລ້ວ ມີບຸນຍາທິການດີຢູ່ແລ້ວ ຍັງຖ້າແຕ່ຄົນໄປສະກິດໜ້ອຍໜຶ່ງ. ເຂົາອາດຈະມີສັດທາຫຼາຍກວ່າເຮົາ, ມີປັນຍາຫຼາຍກວ່າເຮົາ, ມີບຸນບາລະມີຫຼາຍກວ່າເຮົາ, ເຂົ້າໃຈສາສະໜາ, ສຶກສາສາສະໜາ, ເຮັດງານສາສະໜາໄດ້ດີກວ່າເຮົາອີກ. ເຮົາກໍເລີຍໄດ້ຊື່ວ່າເປັນຜູ້ໜຶ່ງທີ່ກະຕຸ້ນເຕືອນເຂົາເຈົ້າໄດ້ເນາະ. ອັນຊັ້ນຂໍໃຫ້ທຸກຄົນພູມໃຈເຂົານະ. ແມ້ແຕ່ພວກທ່ານບໍ່ໄດ້ເວົ້າຫຍັງເລີຍເນາະ. ອ້າວ ຄືຫຍັງຄູອຸທິດ ອ້າວ ຖ່າຍຮູບໂພສລົງເພຈໃຫ້ໝູ່ທາງບ້ານໄດ້ຮ່ວມອະນຸໂມທະນາ ແມ່ນບໍ່? ໂອ້ຍ ຢູ່ໃສເດ້ອາຈານ ຂ້ານ້ອຍຂໍໄປຟັງທຳນຳ. ນີ້ກໍເປັນຜູ້ຊີ້ທາງໃຫ້ເຂົາເຈົ້າແລ້ວແມ່ນບໍ່? ອັນຊັ້ນທຸກຄົນເລີຍ ຍ່າງໄປຊື່ໆ ຄືພວກຈົວຕ່ຳຈົວນ້ອຍນີ້ຄືກັນ. ບາງເທື່ອກໍນັ່ງຫຼັບເນາະ ຕ່ຳເນາະ ໂຊອັນກ້ອງອາຈານໂນຢູ່ກະຢ່າເນາະ ແຕ່ກໍຊື່ວ່າເປັນສີສັນຂອງງານນີ້ກໍໄດ້. ຫຼາຍໆຄົນເດ້ນີ້ ໄດ້ອາໄສຈົວຕ່ຳ ຈົວອິນນ້ອຍ ຈົວແບັງເປັນຕົ້ນນີ້ ຊັກຊວນໄປເດີ ໄປຟັງທຳນຳເດີ ມື້ນີ້ຊິໄປລົງນີ້ ມື້ນີ້ຊິໄປລົງນັ້ນເດີ. ນີ້ ທຸກຄົນຈຶ່ງມີສ່ວນປະກອບທັງໝົດເລີຍ ຄົນດຽວເຮັດບໍ່ໄດ້ກໍໄດ້ ແມ່ນບໍ່? ໄມ້ລຳດຽວລວມຮອດບໍ່ຂວາຍ ໄພບໍ່ພ້ອມແປງບ້ານບໍ່ເຮືອງ. ເຮົາກໍເລີຍຕ້ອງເຮັດເປັນເໝືອນໄມ້ໄຜ່ຄົນລະລຳ ຈັ່ງມັນບໍ່ສາມາດເປັນເຮືອນຫຼັງໜຶ່ງຂຶ້ນໄດ້ເດ້ ຄັນມີໄມ້ໄຜ່ລຳດຽວ ແມ່ນບໍ່? ມັນຕ້ອງອາໄສລຳເລັກລຳນ້ອຍລຳໃຫຍ່ ສອດເຂົ້ານີ້ສອດເຂົ້າຫັ້ນ ກົມກຽວກັນ ຈັ່ງຄ່ອຍເປັນເຮືອນຫຼັງໜຶ່ງຂຶ້ນມາໄດ້. ບໍ່ໃຫ້ເຮົາຄິດວ່າເປັນເລື່ອງຕ່ຳຕ້ອຍ. ຂ້ານ້ອຍຈະປຸກລະດົມຈິດໃຈຕະຫຼອດວ່າ ເຮົາເຮັດມານີ້ນະ ບໍ່ແມ່ນເຮັດເພື່ອອາຈານແຊມ, ບໍ່ແມ່ນເຮັດເພື່ອວັດປ່ານາຄາມ, ຮັບໃຊ້ພະພຸດທະເຈົ້າ. ຮັບໃຊ້ພະພຸດທະເຈົ້າຢູ່. ພະພຸດທະເຈົ້ານີ້ເພິ່ນເສຍສະຫຼະຊີວິດ ເລືອດເນື້ອ ຊັບສົມບັດ, ເສຍສະຫຼະບຸດພັນລະຍາ ຕະຫຼອດສັງສາລະວັດ ນັບປະມານບໍ່ໄດ້. ເສຍສະຫຼະມາເພື່ອເຮົາຫັ້ນນະ. ຕ້ອງຖືກເຂົາຂ້າ ເຂົາຟັນ ເຂົາແກງ ບາງຊາດບາງເທື່ອນີ້ນະ ຕ້ອງຂົ່ມຂືນໃຈເພື່ອປະພຶດພົມມະຈັນ, ແຕ່ເພິ່ນຍອມເສຍສະຫຼະເພື່ອເຮົາໄດ້. ເຮົາກໍເລີຍນີ້ເສຍສະຫຼະຊ່ວງເວລາທີ່ເຮົາມີຢູ່ນີ້ແຫຼະ. ອ້າວ ບາງຄົນອາດຈະຕະຫຼອດຊາດບໍ ຫຼືບໍ່ຕະຫຼອດຊາດກໍຕາມ, ປີໜຶ່ງ 2 ປີ ຫຼືເທົ່າໃດກໍຕາມ ໃຫ້ເຮົານ້ອມໃຈຢູ່ສະເໝີວ່າ ຂ້າພະເຈົ້າຈະເຮັດງານຮັບໃຊ້ພະສຳມາສຳພຸດທະເຈົ້າ. ຂໍແຄ່ໄດ້ຮັບໃຊ້ພະພຸດທະເຈົ້າ. ເຮົາຮັບໃຊ້ກິເລດຕັນຫາມາດົນນານແລ້ວແມ່ນບໍ່? ຮັບໃຊ້ກິເລດຕັນຫາຂອງພວກເຮົາ ດຽວມັນກໍພາໃຫ້ໄປນີ້ ຊວນໃຫ້ໄປນັ້ນຢູ່ບໍ່ເຊົາ. ແຕ່ພວກເຮົາກໍບໍ່ພົ້ນທຸກຈັກເທື່ອ. ຍ້ອນຫຍັງ? ຍ້ອນພວກເຮົາບໍ່ໄດ້ຮັບໃຊ້ພະພຸດທະເຈົ້າ, ເຮົາຮັບໃຊ້ກິເລດຕັນຫານີ້ຕອນນີ້ເນາະ. ຊ່ວງເວລາທີ່ເຮົາຍັງມີສັດທາ ໃຫ້ພະຍາຍາມ ຄ່ອຍຈະເຮັດທຸກຢ່າງຮັບໃຊ້ພະພຸດທະເຈົ້າ. ຈະເປັນການຮ່ຳການຮຽນກໍຕາມ, ການສຶກສາຄົ້ນຄວ້າ, ການບອກກ່າວ, ການເຮັດອີ່ຫຍັງຢ່າງໃດຢ່າງໜຶ່ງ, ໂດຍທີ່ສຸດແມ້ແຕ່ການປັດຕາດກວາດຍຸງ, ການເຮັດຂໍ້ວັດ ກໍໃຫ້ໃສ່ໃຈຢູ່ສະເໝີວ່າ ຂ້າພະເຈົ້າຂໍນ້ອມບູຊາພະພຸດທະເຈົ້າ, ຮັບໃຊ້ພະພຸດທະເຈົ້າ. ໃຫ້ພວກເຮົາຄິດແບບນີ້ ແລະ ແຮງເຮົາຊິໝົດ ມັນຈະມີກຳລັງຂຶ້ນ ມີເຫື່ອແຮງຂຶ້ນໃນການເຮັດງານສາສະໜາ. ອັນນີ້ກໍຂໍຝາກທຸກຄົນໄວ້ແບບນີ້ເນາະ. ອະນຸໂມທະນາບຸນນຳເໝິດສູ່ຜູ້ສູ່ຄົນເດີ. ໂອ້ຍ ຍັງບໍ່ຈົບເດີນີ້ນະ. ຍັງຂໍອະນຸໂມທະນາກັບຍາດໂຍມທາງບ້ານ ໂດຍສະເພາະຜູ້ທີ່ອຸປະຖຳຄ້ຳຊູຫຼາຍໆຢ່າງ, ເຈົ້າພາບຖວາຍອາຫານແຕ່ລະມື້ແຕ່ລະຄາບ, ຖວາຍນ້ຳປານະ, ຖວາຍສະຖານທີ່ພັກພາອາໄສໃຫ້ຈະເລີນກຸສົນ, ຖວາຍຍວດຍານພາຫະນະ. ປີນີ້ກໍໄດ້ສາມຄົນເນາະ. ຜູ້ທີໜຶ່ງກໍຄືພໍ່ອອກໄຊ ແມ່ອອກຂັນ ບ້ານນາແທນນີ້ແຫຼະ. ຜູ້ທີສອງກໍແມ່ຂາວນາງ ຂີ່ຕະຫຼອດເລີຍລົດເພິ່ນນີ້ນະ. ຖວາຍລົດມາໃຫ້ໄດ້ໃຊ້ສອຍຊ່ວງເວລາທີ່ເຮັດ. ຜູ້ທີສາມກໍຄືພໍ່ອອກຫຼັງ ແມ່ອອກຮິບ ຍາດຕິທຳໜອງບົກກໍໄດ້ໃຫ້. ແມ່ອອກຕຸ້ຍກໍເອົາລົດໄປຮັບໃຊ້ຢູ່ເລື້ອຍໆຄືກັນເນາະ. ກໍຂໍອະນຸໂມທະນາບຸນນຳ. ຂໍໃຫ້ບຸນນີ້ເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.